ສະບາຍດີບັນດາທ່ານຜູ້ຟັງຜູ້ຊົມທີ່ເຄົາລົບຢ່າງສູງ. ຂ້າພະເຈົ້າຕາງໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ, ກົມໃຫຍ່ຕຳຫຼວດ, ກະຊວງປ້ອງກັນຄວາມສະຫງົບ ຂໍອະນຸຍາດສະໜອງຂໍ້ມູນກ່ຽວກັບການໃຫ້ຖືພາແທນ ຫຼືວ່າອຸ້ມບຸນທີ່ຜິດລະບຽບກົດໝາຍ ເພື່ອໃຫ້ສັງຄົມມີຄວາມຮັບຮູ້ ແລະ ກໍເຂົ້າໃຈແຈ້ງຕໍ່ບັນຫາດັ່ງກ່າວ. ໃນໄລຍະຜ່ານມາ ຄືໃນຊ່ວງປີ 2018 ຫາ 2019 ເຈົ້າໜ້າທີ່ຕຳຫຼວດພວກເຮົາກໍໄດ້ພົບເຫັນມີການໂຄສະນາຮັບຈ້າງຖືພາແທນ ຫຼືວ່າອຸ້ມບຸນເກີດຂຶ້ນຫຼາຍ ແລະ ກໍສາມາດຈັບຕົວຜູ້ກະທຳຜິດມາດຳເນີນຄະດີຕາມກົດໝາຍໃນຂໍ້ຫາການຄ້າມະນຸດ ຖືວ່າລວມມີທັງໝົດນີ້ຫ້າເລື່ອງ ແລະ ມາຮອດປັດຈຸບັນນີ້ ສານປະຊາຊົນກໍໄດ້ຕັດສິນບັນດາຄະດີດັ່ງກ່າວເປັນທີ່ຮຽບຮ້ອຍ ເຊິ່ງມີໂທດສູງສຸດກໍເຖິງ 19 ປີ ແລະ ກໍປັບໃໝສູງສຸດກໍ 400 ລ້ານກີບ. ບັນດາທ່ານ, ຄືດັ່ງທີ່ຂ້າພະເຈົ້າໄດ້ຍົກໃຫ້ເຫັນຂ້າງເທິງນັ້ນ, ບັນຫາການຖືພາແທນແບບບໍ່ຖືກຕ້ອງ ແມ່ນເປັນການກະທຳຜິດກົດໝາຍທີ່ມີໂທດສູງຫຼາຍ ແລະ ກໍປັບໃໝສູງຫຼາຍ. ແຕ່ເຖິງຢ່າງໃດກໍຕາມ, ມາເຖິງໄລຍະປີ 2024 ຫາປີ 2025 ເຈົ້າໜ້າທີ່ຕຳຫຼວດພວກເຮົາກໍຍັງພົບເຫັນການໂຄສະນາກຸ່ມນາຍໜ້າຮັບຈ້າງຖືພາແທນ ຫຼືວ່າອຸ້ມບຸນ ຜ່ານສື່ສັງຄົມອອນລາຍຕື່ມອີກ ດ້ວຍການໂຄສະນາວ່າຕ້ອງການຄົນຮັບຈ້າງຖືພາ ຈະໄດ້ຮັບຄ່າຈ້າງສູງ, ມີເງິນເກັບ, ສາມາດແກ້ໄຂຊີວິດຄອບຄົວໄດ້ດີ, ໃນເວລາຖືພາກໍຈະໄດ້ຮັບການເບິ່ງແຍງດູແລເປັນຢ່າງດີ, ມີຄົນຮັບໃຊ້ ຫຼືວ່າອຳນວຍຄວາມສະດວກທຸກຢ່າງຕ່າງໆນານາ ແລະ ອື່ນໆ. ບັນດາທ່ານ, ປັດຈຸບັນນີ້ລັດຖະບານລາວ ເວົ້າລວມ ເວົ້າສະເພາະຂະແໜງການທີ່ກ່ຽວຂ້ອງ ຍັງບໍ່ທັນໄດ້ອະນຸຍາດໃຫ້ໂຮງໝໍ ຫຼື ຄລີນິກເອກະຊົນທີ່ຕັ້ງຢູ່ ສປປ ລາວ ດຳເນີນການເຄື່ອນໄຫວບໍລິການໃຫ້ຖືພາແທນ ຫຼືວ່າອຸ້ມບຸນນີ້ຢ່າງເດັດຂາດ ແລະ ການກະທຳດັ່ງກ່າວນີ້ຈະຖືວ່າຜິດກົດໝາຍຂອງ ສປປ ລາວ ໂດຍສະເພາະແມ່ນຜິດປະມວນກົດໝາຍອາຍາ ມາດຕາ 215 ການຄ້າມະນຸດ ເຊິ່ງໄດ້ກຳນົດວ່າ ຜູ້ທີ່ຈ້າງໃຫ້ຖືພາ ແລະ ກໍຜູ້ທີ່ມີສ່ວນຮ່ວມ ຈະເປັນຜູ້ຜິດກົດໝາຍໂດຍກົງ ແລະ ກໍຈະຖືກດຳເນີນຄະດີໃນຂໍ້ຫາຄ້າມະນຸດ. ສ່ວນຜູ້ທີ່ຮັບຈ້າງຖືພາກໍຈະເປັນຜູ້ກະທຳຜິດກົດໝາຍເຊັ່ນດຽວກັນ ແລະ ກໍພ້ອມທັງມີຜົນກະທົບຕໍ່ສຸຂະພາບ, ມີຜົນກະທົບຕໍ່ຈິດໃຈຂອງຕົນເອງ ແລະ ກໍຄອບຄົວ. ບັດນີ້ຕໍ່ກັບລູກອ່ອນ ຫຼືວ່າເດັກອ່ອນທີ່ເກີດອອກມາ ຍັງບໍ່ຮູ້ຊະຕາກຳ, ໃຫຍ່ຂຶ້ນມາເຂົາຈະເອົາໄປເປັນແນວໃດ? ແຕ່ທີ່ແນ່ນອນວ່າແມ່ນເດັກນ້ອຍນັ້ນຈະຕົກເປັນຜູ້ຖືກເຄາະຮ້າຍຂອງການຄ້າມະນຸດ. ເຊິ່ງສຸດທີ່ເປັນໜ້າສົມເພດ ແລະ ກໍເປັນໜ້າອີ່ດູຕົນສົງສານທີ່ສຸດເດັກນ້ອຍ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ກໍຫວັງຢ່າງສູງວ່າຈະໄດ້ຮັບການຮ່ວມມືຈາກທ່ານຜູ້ຟັງຜູ້ຊົມ ກໍຄືທົ່ວສັງຄົມ ແລະ ກໍພໍ່ແມ່ປະຊາຊົນໃນການໂຄສະນາ ໃຫ້ຂໍ້ມູນທີ່ຖືກຕ້ອງໃຫ້ແກ່ສັງຄົມ ແລະ ກໍລູກຫຼານຂອງຕົນຢ່າງທົ່ວເຖິງ ເພື່ອໃຫ້ຮັບຮູ້ເຂົ້າໃຈ ແລະ ກໍມີສະຕິລະວັງຕົວ ບໍ່ໃຫ້ຫຼົງເຊື່ອພວກນາຍໜ້າ ຫຼືວ່າບຸກຄົນທີ່ມາຊັກຊວນ ສະເໜີໃຫ້ຄ່າຕອບແທນສູງ ແລະ ອື່ນໆເນາະ. ໃນກໍລະນີບຸກຄົນໃດ ບໍ່ວ່າຈະເປັນຄົນລາວ ຫຼື ຄົນຕ່າງປະເທດ ມີຈຸດປະສົງຢາກຈ້າງຖືພາ ຫຼື ຮັບຖືພາແທນ ຕ້ອງເຂົ້າໄປຮັບຄຳປຶກສານຳແພດໝໍຢູ່ໂຮງໝໍຂອງລັດທີ່ກະຊວງສາທາລະນະສຸກກຳນົດ ເພື່ອໃຫ້ຮັບຮູ້ຂໍ້ມູນທີ່ຖືກຕ້ອງ. ແລະ ສຸດທ້າຍນີ້ກໍເພື່ອເປັນການປະກອບສ່ວນຂອງທົ່ວປວງຊົນ ເຂົ້າໃນວຽກງານຮັກສາຄວາມເປັນລະບຽບຮຽບຮ້ອຍທາງສັງຄົມ ກໍຄືການສະກັດກັ້ນ ແລະ ຕ້ານການຄ້າມະນຸດ. ຖ້າຫາກທ່ານມີຂໍ້ມູນ ຫຼືວ່າພົບເຫັນແຫຼ່ງຂ່າວຂະບວນການນາຍໜ້າໂຄສະນາ ຊອກຫາ, ມີການຕິດຕໍ່, ມີການຊັກຊວນເອົາແມ່ຍິງໄປຮັບຈ້າງຖືພາແບບບໍ່ຖືກຕ້ອງ, ທ່ານກໍສາມາດແຈ້ງເບີສາຍດ່ວນ 1300 ຫຼືວ່າເບີ WhatsApp 020 2288 1300 ຂອງກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ຫຼືວ່າເຈົ້າໜ້າທີ່ຕຳຫຼວດທີ່ກ່ຽວຂ້ອງ ເພື່ອຈະໄດ້ພ້ອມກັນສະກັດກັ້ນ ແລະ ແກ້ໄຂໃຫ້ທັນເວລາ. ຂໍຂອບໃຈ.